ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຫ້ອງຮຽນວິທະຍາສາດ. ສຳລັບຄລິບວິດີໂອນີ້ຈະມາແນະນຳວິທີການຊອກຫາຄ່າຄວາມຕ້ານຈາກເຄື່ອງຕ້ານໄຟຟ້າ ໂດຍການອ່ານແຖບສີຕ່າງໆເນາະ. ສຳລັບເຄື່ອງຕ້ານໄຟຟ້ານີ້ກໍເປັນຮາດແວຊະນິດໜຶ່ງທີ່ເຮັດໜ້າທີ່ໃນການຕ້ານກະແສໄຟຟ້າ. ເຮົາຈະສັງເກດເຫັນຢູ່ຕາມແຜງວົງຈອນໄຟຟ້າ ຫຼືວ່າແຜງວົງຈອນອີເລັກໂທຣນິກຕ່າງໆ ເຊັ່ນວ່າໂທລະທັດ, ວິທະຍຸ, ຄອມພິວເຕີ ແລະ ຫຼາຍໆຢ່າງທີ່ເປັນເຄື່ອງໃຊ້ໄຟຟ້າເນາະ. ສຳລັບການຊອກຫາຄ່າຄວາມຕ້ານໄຟຟ້າໂດຍການອ່ານແຖບສີນີ້ ເຮົາຈະໃຊ້ເຂົ້າໃນການຊອກຫາຄ່າຄວາມຕ້ານໄຟຟ້າຕົວຈິງ ແລະ ຄ່າຜິດດ່ຽງຂອງເຄື່ອງຕ້ານໄຟຟ້ານັ້ນເນາະ. ເພາະວ່າຢູ່ໃນເຄື່ອງຕ້ານໄຟຟ້າຕົວຈິງຫັ້ນ ເພິ່ນຈະບໍ່ໄດ້ບອກຄ່າມາ ແຕ່ຈະໃຫ້ແຖບສີມາແທນ ຄືກັນກັບຢູ່ໃນຮູບນີ້ເນາະ. ສະນັ້ນເຮົາຈຶ່ງນຳໃຊ້ວິທີການອ່ານແຖບສີນີ້ເພື່ອຊອກຫາຄ່າຄວາມຕ້ານໄຟຟ້າ ຫຼືວ່າຄ່າຜິດດ່ຽງຂອງເຄື່ອງຕ້ານໄຟຟ້າຊະນິດນັ້ນເນາະ. ເຊິ່ງວ່າເຄື່ອງຕ້ານໄຟຟ້າແບບນີ້ເຂົາເອີ້ນວ່າເຄື່ອງຕ້ານໄຟຟ້າຄົງຄ່າ ແລະ ມັນຈະມີຄ່າເຄື່ອງຕ້ານໄຟຟ້າຄືກັນກັບຢູ່ໃນຕາຕະລາງນີ້ເນາະ. ສຳລັບວິທີການອ່ານແຖບສີນີ້ ເພິ່ນກໍລະບຸໄວ້ຊັດເຈນເນາະ ຢູ່ໃນຕາຕະລາງນີ້ ຄືຢູ່ໃນຕາຕະລາງນີ້ກໍຈະມີສິ່ງທີ່ບອກສີເນາະ ແຕ່ເດີມແຕ່ສີດຳຮອດສີນ້ຳເງິນພີ້ແຫຼະ. ແຖບຕົວເທິງນີ້ແມ່ນແຖບທີໜຶ່ງ ແຖບທີສອງ ແຖບທີສາມ ແລ້ວເຮົາຊິເອົາໄປໃຊ້ແນວໃດເນາະ ເອົາມາເບິ່ງນຳກັນ ເພິ່ນບອກລາຍລະອຽດໄວ້ຢ່າງຊັດເຈນເນາະ. ສຳລັບເຄື່ອງຕ້ານໄຟຟ້າທີ່ໃຊ້ຕົວຈິງເນາະ ມັນອາດຈະມີຫົກເຈັດແຖບສີຂຶ້ນເມືອ ແຕ່ວ່າສຳລັບການເອົາມາແກ້ຢູ່ໃນໂຮງຮຽນ ຫຼືວ່າຢູ່ໃນໂຮງຮຽນຊັ້ນມັດທະຍົມ ທີ່ເປັນແກ້ບົດຝຶກຫັດ ຫຼືວ່າແກ້ເລກ ຈະສ່ວນຫຼາຍກໍຈະມີແຕ່ ສູງສຸດກໍແມ່ນສີ່ແຖບສີເນາະ. ຄືຢູ່ໃນນີ້ຕົວຢ່າງເພິ່ນເອົາມາສີ່ແຖບສີ ເພິ່ນກໍຂຽນໄວ້ຊັດເຈນວ່າ ຢູ່ໃນແຖບທີໜຶ່ງນີ້ບອກວ່າເປັນຄ່າຕົວເລກທຳອິດ ກໍຄືຕົວນີ້ແມ່ນບໍ່? ສົມມຸດວ່າຖືກສີດຳ ຫຼືວ່າສີຄຳ ເຮົາກໍຈະມາເບິ່ງຕົວນີ້ ຖ້າວ່າເປັນແຖບທຳອິດ ແຖບທີໜຶ່ງເນາະ. ແລະ ແຖບທີສອງ ແຖບທີສອງນີ້ເຮົາກໍຈະບອກຄ່າຕົວເລກທີສອງຄືກັນເນາະ ຢູ່ນີ້ ແລະ ແຖບທີສາມ ແຖບທີສາມນີ້ແມ່ນບອກຄ່າຕົວເລກກຳລັງທີ່ເຮົາຈະຕ້ອງເອົາໄປຄູນໃສ່ກັບສອງຕົວເລກທຳອິດນີ້ ກໍຄືຕົວນີ້ແມ່ນບໍ່? ອັນນີ້ເຂົາກໍຈະຂຽນບອກວ່າ ຄືຢູ່ໃນສີດຳນີ້ກໍຈະມີຄູນໃຫ້ກັບ 1 ໂອມ, ສີແດງນີ້ກໍຄູນໃຫ້ກັບ 10 ກຳລັງ 2, 10 ກຳລັງ 3 ກຳລັງ 4 ຕາມແຕ່ລະສີເນາະ ຢູ່ໃນແຖບທີສາມ. ບາດນີ້ແຖບທີສີ່ ແຖບທີສີ່ນີ້ເພິ່ນບອກວ່າ ບອກຄ່າຄວາມຜິດດ່ຽງຂອງເຄື່ອງຕ້ານໄຟຟ້າທີ່ເຮົາອ່ານຈາກແຖບນັ້ນ ໂດຍຄິດໄລ່ເປັນເປີເຊັນເນາະ. ຢູ່ໃນແຖບທີສີ່ຈະເປັນເປີເຊັນ ເຮົາກໍຈະມາບວກ ຫຼື ລົບຄ່າຜິດດ່ຽງຂອງມັນເນາະ. ສະນັ້ນເຮົາໄປເບິ່ງນຳກັນວ່າວິທີການຄິດໄລ່ຕົວຈິງຈະເປັນແນວໃດເນາະ. ຄືຢູ່ໃນຕາຕະລາງທີ່ເອົາມາໃຫ້ເບິ່ງໃນມື້ນີ້ເນາະ ຈະມີຕົວຢ່າງການຄິດໄລ່ແຖບສີ ສີ່ແຖບສີ ຢູ່ທາງດ້ານເທິງນີ້ແມ່ນສີ່ແຖບສີເນາະ ທາງລຸ່ມນີ້ແມ່ນຫ້າແຖບສີ. ທາງດ້ານເທິງນີ້ເພິ່ນໃຫ້ເຄື່ອງຕ້ານໄຟຟ້າມາສີ່ແຖບສີ ອ່ານຄ່າຕາມສີ ລຽງລຳດັບໄປ ຄັນສີຕົວໃດຂຶ້ນກ່ອນ ເຮົາກໍຈະນັບເປັນແຖບທີໜຶ່ງ ຕໍ່ມາກໍເປັນແຖບທີສອງ ແຖບທີສາມ ແຖບທີສີ່ເນາະ. ຢູ່ໃນສີທີໜຶ່ງນີ້ແມ່ນສີຂຽວແມ່ນບໍ່? ສະແດງວ່າເປັນແຖບທີໜຶ່ງ ເຮົາກໍມາເບິ່ງຢູ່ໃນຫ້ອງທີໜຶ່ງເນາະ ສີຂຽວຫ້ອງທີໜຶ່ງນີ້ແມ່ນ 5 ແຕ່ວ່າສ່ວນຫຼາຍກໍຄືກັນເບິດເນາະ ຫ້ອງທີໜຶ່ງ ທີສອງ ທີສາມ ກໍເປັນ 5 ອາດຈະເປັນຕົວເລກອັນດຽວກັນສ່ວນຫຼາຍເນາະ. ສະນັ້ນຢູ່ໃນສີຂຽວນີ້ແມ່ນ 5 ແມ່ນບໍ່? ເພິ່ນກໍຈະຂຽນ 5 ໄວ້ ເບິ່ງຕາມເຄີເຊີນີ້ເນາະ ຂຽນ 5 ໄວ້ກ່ອນ. ລະທີສອງ ບາດນີ້ແຖບທີສອງນີ້ແມ່ນສີຟ້າ ສີຟ້າກໍແມ່ນ 6 ເຮົາມາເບິ່ງຢູ່ໃນຫ້ອງທີສອງ ຫຼືວ່າຫ້ອງທີໜຶ່ງກໍໄດ້ເນາະ ມີຄ່າເທົ່າກັນ. ສຳລັບສີຟ້ານີ້ມີຄ່າເທົ່າກັບ 6 ກໍມາຂຽນ 6 ລຽງກັນໄວ້. ຢູ່ໃນແຖບທີສາມ ບາດນີ້ ຕົວນີ້ແມ່ນສຳຄັນເນາະ ສຳລັບເຄື່ອງຕ້ານໄຟຟ້າທີ່ມີສີ່ແຖບສີ. ຕົວທີສາມນີ້ເຮົາຈະບໍ່ໄດ້ເບິ່ງຫ້ອງທີສາມເດ້ເນາະ ເຮົາຈະມາເບິ່ງຫ້ອງທີສີ່ພີ້ ມາເບິ່ງຕົວຄູນ ເພາະວ່າທີສາມເປັນຕົວຄູນເດ້ແມ່ນບໍ່? ທີສາມກໍຈະມາເບິ່ງຢູ່ຫ້ອງນີ້ ຫ້ອງຕົວຄູນພີ້. ຕົວນີ້ເປັນພາສາອັງກິດເນາະ ຄັນວ່າເປັນພາສາລາວ ຢູ່ໃນແບບຮຽນເຮົາເປັນພາສາລາວ ມັນຈະຂຽນບອກວ່າເປັນຕົວຄູນເນາະ. ສະນັ້ນເຮົາມາເບິ່ງຢູ່ໃນສີເຫຼືອງແມ່ນບໍ່? ສີເຫຼືອງນີ້ແມ່ນ 10 K ໂອມ ໝາຍເຖິງ 10 ກິໂລໂອມເນາະ. ສະນັ້ນເຮົາກໍຈະເອົາມາຄູນໃຫ້ກັບ 10 ກິໂລໂອມ ເອົາ 56 ຄູນໃຫ້ກັບ 10 ກິໂລໂອມ ກໍຈະໄດ້ຢູ່ 560 ກິໂລໂອມເນາະ. ແລະ ແຖບສຸດທ້າຍ ແຖບສຸດທ້າຍນີ້ແມ່ນສີຄຳແມ່ນບໍ່? ສີຄຳ ຫຼື ສີໂຄດນີ້ ເບິ່ງຕາມເຄີເຊີ ສີຄຳກໍຈະມີຄ່າຜິດດ່ຽງແມ່ນບວກ ຫຼື ລົບ 5 ເປີເຊັນເນາະ. ສະນັ້ນເຮົາຈຶ່ງເອົາມາບວກໃຫ້ລົບ 5 ເປີເຊັນ. ດັ່ງນັ້ນ ຄ່າຄວາມຕ້ານໄຟຟ້າຂອງຕົວນີ້ກໍຈະມີຄ່າເທົ່າກັບ 560 ກິໂລໂອມ ບວກລົບ 5 ເປີເຊັນ. ບາດນີ້ມາເບິ່ງຕົວທາງລຸ່ມ ຕົວສຸດທ້າຍນີ້ ທາງລຸ່ມນີ້ແມ່ນເຄື່ອງຕ້ານໄຟຟ້າທີ່ມີຫ້າແຖບສີ. ຢູ່ໃນເຄື່ອງຕ້ານໄຟຟ້າທີ່ມີຫ້າແຖບສີນີ້ ເຮົາກໍອ່ານຄືກັນເນາະ ຄ້າຍໆກັນ. ເລີ່ມຕົ້ນຈາກສີແດງ ສີແດງກໍມີຄ່າເທົ່າໃດ? ມີຄ່າແມ່ນ 2 ກໍຂຽນ 2 ໄວ້ກ່ອນ. ສີສົ້ມແມ່ນ ສີສົ້ມມີຄ່າແມ່ນ 3 ເນາະ ສີສົ້ມແມ່ນສາມ ສາມກໍມາຂຽນຄ່າສາມໄວ້. ທີສາມ ອັນນີ້ນະ ທີສາມ ອັນນີ້ເປັນສີມ່ວງແມ່ນບໍ່? ສີມ່ວງມີຄ່າແມ່ນເທົ່າໃດ? ແມ່ນເຈັດ ເຮົາຂຽນເຈັດໄວ້. ຕ່າງແຕ່ວ່າສຳລັບໂຕທີ່ມີຫ້າແຖບສີນີ້ ຢູ່ໃນສາມໂຕທຳອິດນີ້ຈະມາຂຽນລຽງກັນໄວ້ແບບນີ້ ແລະ ໂຕຄູນແມ່ນໂຕທີສີ່ເນາະ ໃຫ້ເຂົ້າໃຈຈັ່ງຊັ້ນ. ສຳລັບສີ່ແຖບສີແມ່ນໂຕຄູນແມ່ນໂຕທີສາມ ສຳລັບຫ້າແຖບສີແມ່ນໂຕຄູນແມ່ນໂຕທີສີ່ ຫົກແຖບສີຄືກັນເນາະ ຫົກແຖບສີກໍແມ່ນໂຕຄູນແມ່ນໂຕທີຫ້າ ຄືກັນເນາະ. ບາດນີ້ມາເບິ່ງໂຕຄູນ ໂຕຄູນນີ້ແມ່ນສີດຳແມ່ນບໍ່? ສີດຳນີ້ເປັນສີທີ່ມີໂຕຄູນແມ່ນຄ່າແມ່ນ 1 ໂອມແມ່ນບໍ່? ສະນັ້ນເຮົາຈຶ່ງເອົາ 1 ໂອມມາຄູນໃຫ້ກັບ 237 ກໍຈະໄດ້ຢູ່ 237 ໂອມເນາະ. ແລະ ໂຕທີຫ້າ ໂຕທີຫ້າແມ່ນສີຕານ ຫຼືວ່າສີບຣາວເນາະ ມີຄ່າຜິດດ່ຽງແມ່ນຢູ່ 1% ສະນັ້ນຈຶ່ງບວກລົບໃຫ້ 1% ເນາະ. ສຳລັບການອ່ານຄ່າແຖບສີກໍອ່ານລັກສະນະແບບນີ້ເນາະ. ຫຼັງຈາກນັ້ນເຮົາມາເບິ່ງຕົວຢ່າງນຳກັນ ຕົວຢ່າງຕົວຈິງດຽວເຮົາໄດ້ຊິໄດ້ລັກສະນະແບບໃດ. ນີ້ເນາະ ຕົວຢ່າງ ຖ້າວ່າເປັນຫ້າຫົກແຖບສີກໍລັກສະນະແບບນີ້ເນາະ. ຕົວຢ່າງ ສຳລັບຕົວຢ່າງນີ້ເພິ່ນໃຫ້ຕົວຢ່າງມາວ່າ ເຄື່ອງຕ້ານໄຟຟ້າອັນໜຶ່ງມີແຖບສີຂີດອ້ອມຮອບດັ່ງນີ້. ເຮົາອ່ານຄ່າຄວາມຕ້ານໄຟຟ້າໄດ້ດັ່ງນີ້. ແຖບທີໜຶ່ງ ສີແດງ ແຖບທຳອິດເດ ສີແດງເນາະ. ແຖບທີສອງແມ່ນສີຂຽວ ແຖບທີສາມແມ່ນສີນ້ຳໝາກກ້ຽງ ສີນ້ຳໝາກກ້ຽງໝາຍເຖິງສີສົ້ມນີ້ເນາະ. ແຖບທີສີ່ ແຖບທີສີ່ແມ່ນສີຄຳ. ສຳລັບການອ່ານຄ່າແຖບສີນີ້ ໃນການແກ້ບົດຝຶກຫັດ ເຮົາຈະເບິ່ງຕາມສີທີ່ເພິ່ນຂຽນເນາະ. ເຊັ່ນຕົວຢ່າງວ່າ ທີ່ເພິ່ນຂຽນວ່າສີທຳອິດແມ່ນສີແດງ ບາງເທື່ອເວລາປິ່ນອອກມາ ຫຼືວ່າເວລາໃນບົດຝຶກຫັດມັນອາດຈະເປັນສີຂາວດຳເບິດ. ສະນັ້ນເຮົາຕ້ອງເບິ່ງຕາມທີ່ເພິ່ນຂຽນວ່າມັນແມ່ນສີໃດ ແລະ ສິ່ງສຳຄັນຄືການຈື່ຕາຕະລາງເນາະ ຈື່ວ່າສີນີ້ມີຄ່າເທົ່າກັບເທົ່າໃດ ສີນີ້ມີຄ່າເທົ່າກັບເທົ່າໃດ ແລະ ມີຄ່າຜິດດ່ຽງເທົ່າກັບເທົ່າໃດ. ຄັນບໍ່ຈື່ກໍແມ່ນຕ້ອງຈົ່ມເອົາເນາະ. ແຕ່ວ່າສຳລັບການແກ້ບົດຝຶກຫັດນີ້ເພິ່ນອາດຈະໃຫ້ມາ ຖ້າເພິ່ນໃຫ້ມາກໍເປັນການດີເນາະ. ເລີ່ມຈາກແຖບສີ ແຖບສີທຳອິດແມ່ນບໍ່? ແຖບສີທຳອິດນີ້ແມ່ນສີແດງແມ່ນບໍ່? ສີແດງເຮົາກັບໄປເບິ່ງຢູ່ໃນຕາຕະລາງຂອງເຮົາ ແຖບສີແດງນີ້ມີຄ່າເທົ່າກັບຕົວໃດ? ສີແດງເປັນແຖບທີສອງແມ່ນບໍ່? ເປັນແຖວທີສອງນະ ສີແດງ ແຕ່ມີຄ່າເທົ່າກັບສອງແມ່ນບໍ່? ເຮົາກໍຂຽນສອງ. ບາດນີ້ແຖບສີຕໍ່ມາ ແຖບສີທີສອງຄືມີຄ່າເທົ່າກັບເທົ່າໃດ? ເປັນສີຂຽວແມ່ນບໍ່? ສີຂຽວມີຄ່າເທົ່າກັບຫ້າ ເຮົາກໍຂຽນລຽງກັນໄວ້ຫ້າ. ບາດນີ້ແຖບສີທີສາມ ທີສາມເປັນສີນ້ຳໝາກກ້ຽງແມ່ນບໍ່? ແຕ່ວ່າຢູ່ໃນການຊອກຫາຄ່າຄວາມຕ້ານໄຟຟ້າ ສຳລັບສີ່ແຖບສີນີ້ແມ່ນແຖບທີສາມຈະເປັນຕົວຄູນແມ່ນບໍ່? ສະນັ້ນເຮົາຈຶ່ງຄູນໃຫ້ກັບແຖບສີນ້ຳໝາກກ້ຽງ ສີນ້ຳໝາກກ້ຽງແມ່ນສີສົ້ມແມ່ນບໍ່? ສີສົ້ມມີຄ່າ ມີຕົວຄູນແມ່ນເທົ່າໃດ? ຢູ່ໃນຖັນທີສີ່ເນາະ ຕົວຄູນແມ່ນ 1K ຫຼືວ່າ 1 ກິໂລໂອມ ສະນັ້ນຈຶ່ງເທົ່າກັບຢູ່ 10 ກຳລັງ 3 ແມ່ນບໍ່? ໂອມ. ບາດນີ້ຢູ່ໃນແຖບສີທີສີ່ ທີສີ່ນີ້ແມ່ນສີຄຳ ສີຄຳຢູ່ໃນຖັນທີຫ້າ ຖັນທີຫ້າແມ່ນຄ່າຜິດດ່ຽງຂອງສີຄຳນີ້ແມ່ນບວກລົບ ບວກຫຼືລົບ 5% ແມ່ນບໍ່? ສະນັ້ນເຮົາກໍຄິດໄລ່ອອກມາໂລດແຫຼະເນາະ ຄິດໄລ່ກັນທຳມະດາ. ຄືສຳລັບສີແດງກັບສີຂຽວນີ້ ສອງກັບຫ້ານີ້ ເຮົາຈະອ່ານເປັນ 25 ເລີຍເນາະ ແລ້ວກໍເອົາມາຄູນໃຫ້ກັບ 10 ກຳລັງ 3 ສະນັ້ນເຮົາຈຶ່ງໄດ້ຢູ່ 25,000 ແມ່ນບໍ່? ໂອມ ບວກລົບ 5%. ແຕ່ວ່າສຳລັບວິທີການແກ້ຢູ່ໃນບົດຝຶກຫັດ ຫຼືວ່າຢູ່ໃນຕົວຢ່າງທີ່ເຂົາແກ້ມາຫັ້ນເນາະ ຄ້າຍໆກັນ ຫຼືວ່າອັນດຽວກັນ ຕ່າງແຕ່ວ່າເຂົາຈະບໍ່ໄດ້ໃສ່ເປີເຊັນເນາະ. ຄ່າຜິດດ່ຽງເປັນ 5% ເຮົາກໍຈະໄປລອງໄປບວກເບິ່ງ ຖ້າວ່າບວກ 5% ຈະອອກມາເທົ່າໃດ? ເຮົາຊິບວກຈັ່ງໃດ? ເຮັດເປັນຕົວໜຶ່ງຕົວສອງກໍໄດ້ 25,000 25,000 ເນາະ ບວກໃຫ້ກັບ 5% ກໍຄືກັນກັບບວກໃຫ້ກັບ 25,000 ແມ່ນບໍ່? ຄູນໃຫ້ກັບຫ້າ ຫານໃຫ້ກັບ 100 ເນາະ ກໍຈະເທົ່າກັບ 25,000 ບວກໃຫ້ກັບ ຂໍອະໄພເນາະ ຈະໃສ່ລົບນຳແມ່ນບໍ່? ບວກລົບໃຫ້ກັບ 1,250 ແມ່ນບໍ່? ສະນັ້ນ R ຂອງເຮົາ ຫຼືວ່າຄວາມຕ້ານຂອງເຮົານີ້ຈະເທົ່າກັບຢູ່ 23750 ແມ່ນບໍ່? 23750 ບໍ່ແມ່ນ ບໍ່ແມ່ນຈຸດເນາະ 23750 ໂອມເນາະ ຫຼືວ່າ ສະນັ້ນຄຳຕອບຂອງເຮົາຈຶ່ງໄດ້ 23,750 ໂອມ ຫຼືວ່າ 26,250 ໂອມເນາະ. ສຳລັບຄ່າຜິດດ່ຽງມັນຈະຢູ່ປະມານຢູ່ 3,000 ປາຍເນາະ ສຳລັບຄ່າຜິດດ່ຽງຂອງເຄື່ອງຕ້ານຊະນິດນີ້ ເຄື່ອງຕ້ານໂຕນີ້ເນາະ. ແນະນຳສະເໜີ ຫຼືວ່າການແນະນຳວິທີການຊອກຫາຄ່າຄວາມຕ້ານຂອງເຄື່ອງຕ້ານໄຟຟ້າຕົວຈິງນີ້ກະເບິດພຽງເທົ່ານີ້ເນາະ. ສຸດທ້າຍນີ້ກະຂໍຂອບໃຈໝົດທຸກຄົນທີ່ເຂົ້າມາເບິ່ງຄລິບວິດີໂອຈົນຈົບ. ຖ້າວ່າຜູ້ໃດມີຄຳຖາມ ມີຂໍ້ຂ້ອງໃຈ ສາມາດຄອມເມັນໄວ້ໃນໃຕ້ວິດີໂອ ຫຼືວ່າແຊັດຫາທາງເພຈເຟສບຸກກໍໄດ້ເນາະ. ຖ້າວ່າຄລິບວິດີໂອນີ້ມີປະໂຫຍດ ຢ່າລືມກົດໄລກົດແຊ ຫຼືວ່າກົດ Subscribe ເພື່ອຈະໄດ້ເບິ່ງວິດີໂອໃນຄັ້ງຕໍ່ໄປ.